ບໍ່ເຫັນນ້ອງເດີມພີ່ນ້ອງເອີຍ ບໍ່ຮູ້ວ່າເພິ່ນໄປໃສ ຈະເກີດອະໄລຂຶ້ນກັບນ້ອງເດີມເນຍ. ໂອເຄ. ມື້ອື່ນເຮັດຫຍັງອີກມື້ອື່ນ? ໄມ່ເຫັນ. ມື້ອື່ນນະ ໄປເຮັດອັນນະ ອີສັງ ໝ່ອງປະຕູກັນໝາ. ໝ່ອງໃດອີກບັດນີ້? ໝ່ອງທາງຂຶ້ນນີ້ແຫຼະ. ໂອ້. ປະຕູກັນໝາ ແລ້ວກະເຈາະລູກດອກໃສ່ໃຫ້ມັນລຽບຮ້ອຍລະອຽດ. ບັດທາສີເດ້ ທາສີບໍ່? ທາສີນີ້ FC ຊິທາໃຫ້ ທັງວ່າບ່າວໂກ້ ບ່າວນົງ ອີຫຍັງນີ້ແຫຼະ. ແຕ່ວ່າສອງຢ່າງກະຕໍ່ນີ້ແຫຼະ ບໍ່ໄດ້ ມັນໃຫຍ່ເກີນຫັ້ນນະ. ມັນຕົກບໍ່ມື້ວານຮະ? ຮອດພີ້ບໍ່ຕົກ ແຕ່ວ່າດອນຊາທາງບ້ານນ້ອງເອື້ອຍເດີມຫັ້ນຕົກ. ທາງນັ້ນຕົກເນາະ. ໂດຍ ຕົກ ແຕ່ວ່າຮອດນີ້ບໍ່ຕົກ. ທາງນີ້ບໍ່ຕົກ ຄືກັນ ບັດນັ້ນເນາະ. ເຂົ້າຍັງບໍ່? ເຂົ້າບໍ່? ຍັງຢູ່ ສ່ຳກິນ. ບ່າວຕູນລະຊື້ມາໃຫ້ລະບໍ່ ຫຼືວ່າຍັງ? ຍັງ. ເຫັນມື້ນັ້ນລະວ່າຊິຊື້ມາໃຫ້ເນາະ. ໂດຍ. ຖ້າວ່າລະຈົກນີ້ 100 ເນາະ. ໂດຍ. ໄດ້ເນາະ. ແຕ່ວ່າກໍແພງ ຍາກອີກ. ແຕ່ກໍແພງເນາະ ແມ່ນແຫຼະ ແພງຫັ້ນແຫຼະ ເພາະວ່າມັນອັນນີ້ເດ້ ມັນຊິຂຶ້ນມານີ້ ທີ່ຊ່າງເພິ່ນວ່າ 7 ລ້ານພີ່ນ້ອງເອີຍເນາະ. ໂດຍ. 7 ລ້ານ ຫຼືວ່າ 12,000 ເນາະ ພີ່ນ້ອງເນາະ ທັງ ປາຕິໂທ ພີ່ນ້ອງເອີຍ ເປີດພາບມາອີກ ກະສຳເລັດເສັດສິ້ນ ອັດເບິດແຖວນີ້ ອັດຮຽບຮ້ອຍເນາະ ອັດເບິດແລ້ວພີ່ນ້ອງເອີຍ. ບັນຍາກາດຍາມແລງ ທີມງານເຮົາກະອອກເດີນທາງເມືອແລ້ວເນາະ ເຂົາເຈົ້າເມືອແລ້ວພີ່ນ້ອງເອີຍ ຊ່າງເພິ່ນກະເມືອແລ້ວເນາະ. ມື້ນີ້ເພິ່ນເຮັດນີ້ພີ່ນ້ອງເອີຍ ໂທ້ ນີ້ໆ ດຽວເຮົາມາຂຽນວັນທີກ່ອນນະ ໃຫ້ນ້ອງເດີມຂຽນວັນທີກ່ອນບໍ່ ມື້ນີ້ເນາະ ມາອັບເດດຂ່າວສານຮຽບຮ້ອຍເບິດ ຫ້ອງເພິ່ນ ໂຕ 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 ພີ້ ງາມພີ່ນ້ອງເອີຍ. ມື້ອື່ນຄົງໄດ້ທາສີລູກເຕັງເນາະ ປາໂຕ ນີ້ ຮຽບຮ້ອຍພີ່ນ້ອງເອີຍ. ງາມບໍ່? ຖ້າວ່າງາມ ຄອມເມັນມາແດ່ ຫຼືວ່າກົດໜຶ່ງມາໃຫ້ບ່າວໂກແດ່ພີ່ນ້ອງເອີຍ. ຖ້າວ່າງາມຫັ້ນ ກົດເລກໜຶ່ງມາໃຫ້ແດ່ເນາະ. ປາຕິໂທ ກ່ອນອື່ນກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍ. ມາອັບເດດຂ່າວສານເນາະ ປາທີ່ທາງນີ້ກະມີແຕ່ວ່າມື້ອື່ນເພິ່ນຈະມາແປງອີກເນາະ ບາງທີກໍຊ່າງແປງ ບາງທີກໍທີມງານເຮົາເອງແປງເນາະ ເຮົາກໍບໍ່ຮູ້ເນາະ ໂຕນີ້ ບາງທີກໍທີມງານເຮົາ ບາງທີກໍອັນນັ້ນ ບາງທີກໍຊ່າງເນາະ. ມື້ນີ້ມາພີ້ ເອົາລົດອັນນີ້ມາແລ້ວມື້ນີ້ນີ້ ເຫັນບໍ່ ລົດຫົວໜ້າ ປ່ຽນກັນ ປາ ໂຄງເຄງ ໂຄງເຄງເລີຍພີ້ ເບິ່ງກະຕາພີ່ນ້ອງເອີຍ ເບິ່ງໂຕ ມາແຕ່ບ້ານພຸ້ນເດ້ ມາແຕ່ປາກຊ່ອງພຸ້ນພີ່ນ້ອງ ພີ້ ເພື່ອຊິຮອດບ້ານນ້ອງເດີມ ກະໄກເຕີບພີ່ນ້ອງ ນີ້ໆ ເພາະວ່າເອົາລົດຄັນນີ້ມາເນາະ. ໂຕ ມາເບິ່ງທາງເຮືອນເບື້ອງໜ້າເນາະ ພີ້ ເບື້ອງໜ້າ ເບື້ອງໜ້າ ທາງໜ້າເຮືອນ ພີ້ ປາຕິໂທ ງາມເລີຍ. ມາຣີວິວເນາະ ງ່າຍໆ ມາຣີວິວໃຫ້ FC ທຸກຄົນໄດ້ຊົມໄດ້ເບິ່ງເນາະ. ນີ້ເຮືອນເກົ່າເພິ່ນກະຕອກຈັ່ງຊີ້ແຫຼະພີ່ນ້ອງເອີຍ ໄດ້ເຮືອນໃໝ່ ແຕ່ກະເຮືອນຄົວເນາະ ເພິ່ນຊິເຮັດເຮືອນຄົວນະຫຼັງນີ້ເນາະພີ່ນ້ອງເນາະ. ປ້າຍນີ້ກະພຸ້ນແຫຼະ ພີ້ ປ້າຍໂຕນີ້ກະຊິໄປຕິດທາງໜ້າພຸ້ນແຫຼະເດ້ ບາດນີ້ເດ້ ໄດ້ເຮືອນໃໝ່ແລ້ວເດ້ບາດນີ້ ພີ່ນ້ອງເອີຍ ບໍ່ທຳມະດາເດ້ ເຮືອນເພິ່ນນີ້ ແບບວ່າໂອເຄເນາະ. FC ວ່າຈັ່ງໃດ ຜ່ານບໍ່? ທີ່ມືຊ່າງເພິ່ນ ປິດຈາກເຮືອນນ້ອງເດີມກະ ຊິໄປຕໍ່ພຸ້ນແຫຼະ ຢູ່ບ້ານນ້ອງສາລີ ພີ່ນ້ອງເອີຍ ມາອັບເດດຢູ່ຫັ້ນ. ໂທ້ໆ ນີ້ຍັງໂຫຼດຄລິບຢູ່ພີ່ນ້ອງເອີຍ ແລ້ວໂຫຼດຄລິບກໍຈຶ່ງຄ່ອຍອອກເດີນທາງກັບເນາະພີ່ນ້ອງເນາະ. ທາງນີ້ກໍເຂົາເຈົ້າກໍແລ່ນໄປຕະຫຼອດຢູ່ພີ່ນ້ອງເອີຍ. ມີລົດຕອກໆ ລົດໄຖ ລົດອັນນີ້ກໍແລ່ນເຂົ້າມາໄດ້ທາງນີ້ເນາະ. ໄປເບິ່ງມາດ້ານຫຼັງເວີຍ ງາມບໍ່? ໂອເຄບໍ່? ມາດຕະຖານບໍ່? ແບບນີ້ຄັກບໍ່ເນາະ? ນີ້ເຮືອນເກົ່າ ເຮືອນຫຼັງເກົ່າເພິ່ນນີ້ ກໍຄົງຊິໄດ້ຍ້າຍອີກເດ້ພີ່ນ້ອງເອີຍ ຍ້າຍມາເບື້ອງນີ້. ແຕ່ວ່າຕາມທີ່ບ່າວໂກຖາມນ້ອງເດີມໄປເມື່ອກີ້ເນາະພີ່ນ້ອງເນາະ ຕອນ EP ທີ່ແລ້ວຫັ້ນ ຖາມວ່າຊິຂຶ້ນມື້ໃດ ເພິ່ນຫັ້ນໃນໃຈຢາກຂຶ້ນມື້ວັນສຸກນະ ຢາກຂຶ້ນມື້ວັນສຸກ ແຕ່ຢ້ານວ່າມັນບໍ່ທ່ວງບໍ່ທັນເນາະ ງ່າຍໆກໍຄືທີມງານເຮົາກໍບໍ່ທັນ ແລ້ວກໍເຮືອນເພິ່ນຍັງບໍ່ທັນໄດ້ອະນາໄມເນາະ ງ່າຍໆ ແລ້ວກໍບ່າວຕຽງເພິ່ນກໍບໍ່ທັນໄດ້ມາເນາະ. ທີ່ແທ້ກໍຢາກໃຫ້ບ່າວຕຽງເພິ່ນມາເຫັນນຳ ມາຂຶ້ນນຳເນາະ ກໍເລີຍວ່າມື້ວັນຈັນ ວັນຈັນນີ້ໜ້າຈະທັນຢູ່ເນາະ. ບ່າວຕຽງເພິ່ນວ່າວັນຈັນໜ້າຈະທັນຢູ່ ເພິ່ນຊິມາວັນອາທິດເນາະ ເພາະວ່າມື້ອື່ນມື້ຮືນີ້ກໍຮອດວັນສຸກແລ້ວເດ້ ບໍ່ທັນ ບໍ່ທ່ວງບໍ່ທັນ ຍັງຊື້ຂອງຊື້ເຄື່ອງອີກ ຍັງດົນພີ່ນ້ອງເອີຍ. ປາໂທ້ ບັນຍາກາດຍາມແລງໆເນາະ ຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ໝ່ອງນີ້ ປາ ງາມບໍ່ທຸກຄົນ? ດຽວລໍນ້ອງເດີມມາກ່ອນ ແລ້ວຈຶ່ງໄປທັກທາຍເພິ່ນເນາະ. ດຽວເອົາອັນນີ້ກ່ອນ ໂທລະສັບເຂົ້າກ່ອນ. ປາໂທ້ ສັນຍານກະບໍ່ມີພີ່ນ້ອງເອີຍ ຢູ່ນີ້ ຢູ່ບ້ານນະ ສັນຍານກະບໍ່ແຮງເນາະ ສັນຍານອິນເຕີເນັດ ແບບວ່າອິນເຕີເນັດໄມ່ຄ່ອຍມີເລີຍ. Every celebration with Bigo. Be part of the action. Tap in now. ໂຄສະນານີ້ກໍໄດ້. ໂອ້ໂທ້ ມາ ນ້ອງເດັ່ນ ເຮັດຫຍັງ? ເຮັດຫຍັງ? ກຳລັງ ໜຶ້ງເຂົ້າແລ້ວບໍ່? ແມ່ນ ກຳລັງແວະຊິໜຶ້ງ. ໂອ້ ກຳລັງນ້ອງເດີມຊິໜຶ້ງບໍ່? ລາວໄປໃສແລ້ວ? ພໍໄດ້ຕັດກະຕໍ່ໄມ້ນີ້ເນາະ. ອອກເບົາໆໜຶ່ງ. ພໍແລ້ວບໍ່ສ່ຳນີ້ ຫຼືວ່າຕັດອອກອີກນີ້? ຕັດຢູ່. ວ່າຍັງຊິຕັດຢູ່ພີ່ນ້ອງເອີຍ ແຕ່ວ່າກະມືດຄ່ຳເນາະ. ປາທິໂທ ດຽວຖ້ານ້ອງເດີມມາກ່ອນພີ່ນ້ອງເອີຍ ເພາະວ່າຈັກລາວໄປໃສ ເຫັນວ່າໄປແວບໆເມື່ອກີ້ນີ້. ບໍ່ເຫັນນ້ອງເດີມພີ່ນ້ອງເອີຍ ບໍ່ຮູ້ວ່າເພິ່ນໄປໃສ ຈະເກີດອະໄລຂຶ້ນກັບນ້ອງເດີມເນ່ຍ ໄມ່ເຫັນເລີຍ. ເຮືອນງາມບໍ່? ໂອເຄບໍ່ພີ່ນ້ອງເນາະ? ພາບບັນຍາກາດຍາມແລງ ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ປາທິໂທ ນີ້ແຫຼະ. ປາໂຕ ບໍ່ເຫັນນ້ອງເດີມ ບໍ່ຮູ້ວ່າລາວໄປໃສ. ບໍ່ເຫັນ ນ້ອງເດັ່ນ ເມືອກ່ອນເດີ. ໄປ ໄປ ພີ່ນ້ອງໄປ. ດຽວເຮົາກຽມຕົວອອກເດີນທາງໄປກ່ອນພີ່ນ້ອງເອີຍ. ບໍ່ເຫັນນ້ອງເດີມ ບໍ່ຮູ້ວ່າລາວໄປໃສເນາະ. ບໍ່ຮູ້ວ່າເພິ່ນໄປທາງໃດ ບໍ່ເຫັນເພິ່ນນີ້. ນີ້ລະ ມໍໄຊເຮົາພີ່ນ້ອງເອີຍ ພີ້ ຄັນ ຫ້າງຄັນນີ້ແລ້ວ ບັດນີ້ ຂີ່ຄັນນີ້ແລ້ວໄປນີ້ ພີ້. ແຕ່ວ່າທີມງານເຮົາກະເມືອແລ້ວເນາະ ພີ່ນ້ອງເນາະ. ເຂົາເຈົ້າອອກເດີນທາງເມືອໄປແລ້ວ. ໂອ້ ໜຶ້ງເຂົ້າບໍ່? ອ້າຍເຈົ້າເດ້? ບໍ່ມີ ບໍ່ມີໃສອ້າຍເຈົ້າ? ທຸງຫັ້ນ ໄປໃສທຸງ? ທຸງໄປໃສ? ຮະ? ດູໃຫ້ນ້ອຍ ໄປ ດຽວເຮົາເດີນທາງກັບເດີພີ່ນ້ອງເອີຍ. ຮຽບຮ້ອຍບໍ່ວຽກ? ແລ້ວ ເມືອແລ້ວບໍ່? ຮະ? ເມືອແລ້ວບໍ່? ເມືອແລ້ວບັດນີ້ນີ້. ໂອເຄ ມື້ອື່ນເຮັດຫຍັງອີກ ມື້ອື່ນພຸ້ນຈ້ະ? ມື້ອື່ນນະ ໄປເຮັດອັນນ່າ ອີສັງ ໝ່ອງປະຕູກັນໝາ. ໝ່ອງໃດອີກບັດນີ້? ໝ່ອງທາງຂຶ້ນນີ້ແຫຼະ. ໂອ້ ປະຕູກັນໝາ ແລ້ວກະເຈາະລູກດອກໃສ່ໃຫ້ມັນລຽບຮ້ອຍລະອຽດ. ບັດທາສີເດ້ ທາສີຢູ່ບໍ່? ທາສີນີ້ FC ຊິທາໃຫ້ ທາງວ່າບ່າວໂກ້ ບ່າວນົງອີ່ຫຍັງນີ້ແຫຼະ ລົງແຮງເພິ່ນວ່າ ຊິທາເອງ. ບັດທາງພື້ນມັນເດ້ ທາງພື້ນມັນເດ້? ທາງພື້ນເຮົາກະທາເອງຫັ້ນແຫຼະ ຕີນເສົາອີ່ຫຍັງເນາະ ຄັນວ່າມັນມີສີ. ບໍ່ແປງພື້ນມັນບໍ່? ຊິໄດ້ແປງບໍ່ພື້ນ? ບໍ່ ເພາະວ່າທາເຮົາກະທາແຕ່ວ່າເທ. ອໍ ຕ້ອງໄດ້ຊື້ດິນກ່ອນ. ແມ່ນແລ້ວເນາະ ຕ້ອງໄດ້ແປງພື້ນທີ່ກ່ອນເນາະ. ແມ່ນ ຊື້ດິນມາແລ້ວ ໝ່ອງໃດມັນຫຼຸບເຮົາກໍເອົາດິນຖົມ. ປະມານນັ້ນແຫຼະ. ມື້ນີ້ພໍ່ເຖົ້າເມືອແລ້ວບໍ່? ຜູ້ໃດ? ພໍ່ເຖົ້າ ເມືອແລ້ວ ເມືອແລ້ວ ເມືອແລ້ວ. ໄປ ອັນນີ້ຂ້ອຍກໍຊິເມືອໄດ້ບັດນີ້. ເອົາ ຄ່ອຍໄປຄ່ອຍມາເດີບ່າວໂກ້ເດີ. ໂດຍ ໂດຍ. ປ່ຽນຕຳແໜ່ງບັດນີ້. ເອົາ ໂອ້ຍ ໄດ້ບໍ່ລົດເຮົານີ້ກໍໄດ້ ຢ່າໄດ້ເຮີ້ຍ. ເອົາເລີຍ ລົດອັນນີ້ກໍໄດ້. ໂອ້ ເຈັບປະ. ໂອ້ຍ ຍັງມາຊອກກັນຢູ່ນີ້ເດ້ເຮີ້ຍ ເອົາໄດ້ແບບນີ້ເດ້. ບ່າວໂກ້ໄມ່ຊອບເດ້. ໄປ ໄປ ເຈີອຸປະສັກອີກແລ້ວພີ່ນ້ອງເອີຍ ເຈີອຸປະສັກທີ່ວ່າຊ່າງເພິ່ນວ່າເຮັດບໍ່ໄດ້ພີ່ນ້ອງເອີຍ ເລື່ອງວ່າທີ່ຈະປັບທີ່ດິນເນາະ ທາງຫຼັງຫັ້ນແມ່ນໃຫ້ຊ່າງເພິ່ນມາປັບທີ່ດິນພີ່ນ້ອງເອີຍ ເພາະວ່າແບບວ່າຍາກພີ່ນ້ອງເອີຍ ຍາກເຕີບເພື່ອຊິປັບ ເພາະວ່າມີກະຕໍໄມ້ສອງບ່ອນເນາະພີ່ນ້ອງເນາະ. ນີ້ກໍເປັນດິນທີ່ວ່າຂອງນ້ອງສາລີພີ່ນ້ອງເອີຍ. ປາດໂທ້ ຍາກ ຍາກເພິ່ນວ່າເນາະ. ເດ້ ບ່າວຕູນເພິ່ນຍັງສຳພາດຢູ່ພີ່ນ້ອງເອີຍ. ດຽວບ່າວໂກ້ກໍຊິສຳພາດໃຫ້ FC ທຸກຄົນໄດ້ເບິ່ງເນາະ. ຜູ້ໃດ ບ່າວນົງກັບບ່າວເຈັບ ແລ້ວກໍນ້ອງສາລີເນາະ. ແບບວ່າຍາກກໍຄືວ່າເພິ່ນວ່າທຸຍບໍ່ໄດ້ພີ່ນ້ອງເອີຍ ເພາະມັນໃຫຍ່ເກີນຫັ້ນນະ ມັນໃຫຍ່ເກີນ ກະຕໍສອງບ່ອນນີ້ມັນໃຫຍ່ໂພດນະ ໃຫຍ່ ໃຫຍ່ພິລຶກ. ດິນນ້ອງສາລີດີຢ່າງໜຶ່ງ ແລ້ວກໍເສຍຢ່າງໜຶ່ງພີ່ນ້ອງເອີຍ. ດີແບບວ່າໄດ້ໄມ້ພີ່ນ້ອງເອີຍ ເສຍແບບວ່າຈ້າງຕົວກະຕໍໄມ້ເລີຍພີ່ນ້ອງເອີຍ ຍັງຍາກຢູ່ເລີຍຊິຈ້າງ. ໂຕ ໂອ້ຍ ແມງໄມ້ເຂົ້າຕາພີ່ນ້ອງເອີຍ. ມາ ນີ້ເນາະ ກະຕໍທີ່ວ່າເພິ່ນຕຳບໍ່ໄດ້ພີ່ນ້ອງ ຫຼືວ່າທຸຍບໍ່ໄດ້ ກໍຄືຕື້ກະຕໍໂຕນີ້ແຫຼະນີ້ພີ່ນ້ອງເອີຍ. ປາດໂທ້ ກະຕໍສອງບ່ອນນີ້ ມັນຍາກເກີນຫັ້ນນະ ແບບວ່າມັນໃຫຍ່ໂພດພີ່ນ້ອງເອີຍ ໃຫຍ່ພິລຶກ. ນີ້ກໍເປັນກົກຕີນເປັດເດ້ພີ່ນ້ອງນະ ກົກໄມ້ຕີນເປັດນີ້ ນີ້ ແຕ່ວ່າກໍເນື້ອອ່ອນຢູ່ກົກອັນນີ້ ແຕ່ວ່າມັນຍາກທີ່ວ່າເພິ່ນຈະທຸຍເນາະພີ່ນ້ອງເນາະ. ນີ້ ນີ້ ມັນຍາກບ່ອນທີ່ວ່າເພິ່ນຈະທຸຍນີ້ ແລະ ອີກຢ່າງກໍແບບວ່າຍາກລົດເພິ່ນມາພີ່ນ້ອງ ລົດຟອດ ລົດນ້ອຍພຸ້ນນະເນາະ. ໜຶ່ງກໍຄືເພິ່ນວ່າຊິຂຶ້ນສອງທາງ ພຸ້ນແຫຼະ ຂຶ້ນທາງດິນເຂົາເຈົ້າເບື້ອງນັ້ນພີ່ນ້ອງເອີຍ. ຖ້າຂຶ້ນເບື້ອງນັ້ນຫັ້ນໜ້າຈະໄດ້ຢູ່ ແຕ່ວ່າເບື້ອງນີ້ນີ້ໜ້າຈະບໍ່ໄດ້ພີ່ນ້ອງເອີຍ ຂຶ້ນເບື້ອງນີ້ບໍ່ໄດ້. ໂອ້ ເຂົາເຈົ້າໄປຫາແນວຢູ່ແນວກິນເນາະ. ຫາຕີແມງຈະນູນ ພີ່ນ້ອງເອີຍ. ມາໂທ້ ເອົາແຕ່ຊິເຮັດບາດນີ້ ບ່າວຊະບາດນີ້. ໄປ ໄປ ໂອ້ໂຫ ຕີແມງຈະນູນແນ່ນັ້ນ ເຫັນບໍ່? ເລາະຕີແມງຈະນູນ. ເອົ້າ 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 ຍາດກັນແລ້ວພີ່ນ້ອງ. ນີ້ກະຕໍທີ່ວ່າເພິ່ນຈະທຸຍ ທີ່ວ່າທຸຍຫັ້ນບໍ່ໄດ້ພີ່ນ້ອງເອີຍ ເພາະວ່າໂຕເລື່ອງທີ່ດິນນີ້ ເພິ່ນຈະແປງໄດ້ຢູ່ ເພິ່ນວ່າເນາະ ແປງໄດ້ຢູ່ ເລື່ອງທີ່ດິນນີ້ ແຕ່ວ່າສອງຢ່າງກະຕໍນີ້ແຫຼະບໍ່ໄດ້ ມັນໃຫຍ່ເກີນຫັ້ນນະ. ປາດໂທ້ ໂທ້ ເປັນຫຍັງອີກ? ເອົາ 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 ຊິຊຸມຮອດຈ້ຳເລີຍ. ເອົາ ບໍ່ເຈັບ. ໂອ້ ໂດຍ ຕັດຄລິບບໍ່ທາງນັ້ນ? ບໍ່ ຕັດຄລິບບໍ່? ຕັດ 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 ຍັງຕັດຄລິບຢູ່ເບື້ອງນະຫັ້ນ. ປາດໂທ້ ມືດຄ່ຳແລ້ວບາດນີ້ ຍາກແລ້ວບາດນີ້ ເພື່ອຊິໄດ້ ເມື່ອຍ. ນີ້ແຫຼະພີ່ນ້ອງເອີຍ ກະຕໍໄມ້ທີ່ວ່າເພິ່ນທຸຍອອກບໍ່ໄດ້ພີ່ນ້ອງເອີຍ ເພາະວ່າມັນໃຫຍ່ເກີນຫັ້ນນະ ໃຫຍ່ເກີນ ແລ້ວກະແຂງ ເນື້ອແຂງເນາະ ໄມ້ນີ້ສອງບ່ອນນີ້ພີ່ນ້ອງເອີຍ. ແຕ່ວ່ານີ້ເປັນກົກຕີນເປັດເນາະ ເປັນກົກຕີນເປັດ ແຕ່ວ່າຕອນນີ້ໃຫຍ່ພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າເພິ່ນຊິທຸຍອອກໄດ້ບໍ່ເນາະ. ແລ້ວກະໝ່ອງນີ້ເປັນເນື້ອແຂງພີ່ນ້ອງເອີຍ ມາທັກທາຍທາງແມ່ລາວກ່ອນ. ສະບາຍດີ. ນົບແມ່ ຄືເທື່ອຄືວ່ານົບ ບັດນີ້ຄືບໍ່ເຫັນນົບບັດນີ້. ມາເບິ່ງທີ່ດິນພີ່ນ້ອງເອີຍ ນີ້. ສະບາຍດີນ້ອງສາລີ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນເດີ. ບັດນີ້ ພຸ້ນໄປນັ່ງຢູ່ພຸ້ນໄປ ໄປຫານັ່ງໝ່ອງພຸ້ນ. ບັດກະທົງຜູ້ໃດຫັ້ນ ນະບ່າວເຈັບ. ບາດນີ້ເນາະ ມາຢູ່ຊ່ອງບ່າວໂກອີກຄັ້ງພີ່ນ້ອງເອີຍ ເພາະວ່າຫຼັງຈາກທີ່ເຮົາໄປເກັບຜັກ ເມື່ອຍບໍ່ໄປເກັບຜັກ? ບໍ່ປານໃດ. ບໍ່ປານໃດ. ໂດຍ ເຄີຍນະ. ເຄີຍລະ. ໂດຍ. ບ່າວໂກເມື່ອຍພີ່ນ້ອງເອີຍ ເມື່ອຍແຮງ. ອັນນີ້ກໍເປັນພື້ນຂອງພວກນ້ອງເລີຍເນາະ. ໂດຍ. ເຂົາບໍ່ມາເອົາບໍ່? ເຂົາບໍ່ລັກບໍ່? ແບບນີ້ ປະແບບນີ້ ບໍ່ ບໍ່. ບໍ່. ອໍ ເຂົາບໍ່ລັກກໍດີ ຢ້ານແຕ່ວ່າເຂົາລັກຫັ້ນຕິ ມັນຊິເສຍ. ມາໃສ່ໄມ້ແລ້ວພີ່ນ້ອງເອີຍ ທີ່ບໍ່ໄດ້ໃສ່ໄມ້. ປາດໂທ້ ມື້ນີ້ນ້ອງ ຕອນເຊົ້ານ້ອງໄປໃສຕອນເຊົ້ານີ້? ຢູ່ເຮັດວຽກເຮືອນແຫຼະ. ຢູ່ເຮືອນບໍ່? ໂດຍ. ວັນນີ້ຫຼັງຈາກອ້າຍມາ ເຮົາກໍໄປເກັບຜັກເນາະ. ໂດຍ. ໄປເກັບຜັກພີ່ນ້ອງເອີຍ ພຸ້ນແຫຼະ ຕາມຫ້ວຍຕາມຮ່ອງພຸ້ນແຫຼະ ເບິ່ງລຸ່ມ ພຸ້ນ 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 ຮອດພຸ້ນ ຕາມຫ້ວຍ ພຸ້ນ ປອກໄກ ໄກເຕີບ ໄກເຕີບໄດ໋ ເພື່ອຊິອັນນີ້. ກະນ້ອງວ່າຊິເຮັດຫຍັງກິນບັດນີ້ຕອນນັ້ນ? ແນວໃດກໍໄດ້ ຕົ້ມ ຂົ້ວ ຂົ້ວກໍໄດ້. ມັນມີຜັກນອກ ຜັກກູດ ແລ້ວຜັກອີ່ຫຍັງຕົວໜຶ່ງມາ ຂ້ອຍລືມຊື່ແລ້ວນະ. ລືມຄືກັນ. ແລ້ວກະອີ່ຫຍັງແດ່ ເບິດແລ້ວບໍ່ສ່ຳນັ້ນ? ເບິດ. ຜັກກູດນີ້ເຮົາກໍໄດ້ຫຼາຍຢູ່ເນາະ. ໂດຍ. ໄດ້ຫຼາຍຢູ່ພີ່ນ້ອງເອີຍ ຜັກກູດນີ້. ຕາມທົ່ງນາພຸ້ນແຫຼະ ຕາມຫ້ວຍ ຕາມອັນນີ້ພຸ້ນແຫຼະນ້ອງ ພີ່ນ້ອງເອີຍ ທາງນັ້ນພຸ້ນແຫຼະ ພວກເຮົາໄປຫາ. ບາດນີ້ລະວ່າທີ່ດິນ ພວກນ້ອງຄິດວ່າຈັ່ງໃດ? ພວກນ້ອງວ່າຊິໃຫ້ປັບບໍ່ໂຕນີ້ນີ້ ຫຼືຈັ່ງໃດ? ຄິດຈັ່ງໃດບັດນີ້ ກ່ຽວເລື່ອງທີ່ດິນນີ້? ບໍ່ຮູ້ຄືກັນ ແນວໃດກໍໄດ້. ອໍ ເພາະວ່າຕອນນີ້ຊ່າງເພິ່ນກໍວ່າ ຕົວເອງກໍອຸກໃຈພຸ້ນ ນຳກະຕໍຕົວໃຫຍ່ຫັ້ນ. ຍາມກະຕໍຕົວໃຫຍ່ຫັ້ນນະ ບາດນີ້ ຍາມກະຕໍຕົວໃຫຍ່ ບາດນີ້ກະຕໍຕົວໃຫຍ່ແຮງ ມັນໃຫຍ່ສອງບ່ອນເນາະ. ໂດຍ. ຕົວໃຫຍ່ອັນໜຶ່ງຍັງວ່າໄຄແນ່. ໂຕ ຕົວໜຶ່ງຍັງໄຄ ແຕ່ວ່າສອງ ສອງກໍຕໍ່ເພິ່ນຕິ ບັດນີ້ມັນຍາກແຕ່ຕົວນັ້ນ. ໂດຍ. ນີ້ແຫຼະ ຮອດດິນແລ້ວຮອດນີ້ພີ່ນ້ອງເອີຍ ນີ້ ທຸກຄົນກໍຄືຊິເຄີຍເຫັນປະຈຳຢູ່ດອກ ທີມງານເຮົາມາຖ່າຍກໍໄດ້ເວົ້າທຸກຄັ້ງພີ່ນ້ອງເອີຍ ສ່ຳໃດ ໂດຍ ສ່ຳໃດ ເພາະວ່າ 15 ຄູນ 15 ເນາະ. ໂດຍ. ມາ ບາດນີ້ກະທາງນັ້ນເດ້ ທາງນັ້ນຄົງພີ່ນ້ອງຈະບໍ່ໄດ້ເວົ້າແມ່ນ ທາງໃດ ເບື້ອງຫຼັງ ເບື້ອງຫຼັງ ນີ້ບໍ່? ກໍໂຕຂາຍໃຫ້ດິນນີ້. ພວກເຈົ້າຂອງຢູ່ໃນບ້ານນີ້ບໍ່? ໂດຍ. ພວກຢູ່ໃນບ້ານນີ້ພີ່ນ້ອງເອີຍ. ແມ່ຟືນລະກໍຢູ່ນີ້ເນາະ ນີ້ຟືນນະ ບໍ່ຢ້ານເສຍບໍ່? ບໍ່. ໂອ້ ປະແນວນີ້ເລີຍ. ບັດເຂົ້າຍັງບໍ່? ເຂົ້າບໍ່? ຍັງຢູ່ ສ່ຳກິນ. ບ່າວຕູນລະຊື້ເອົາມາໃຫ້ລະບໍ່ ຫຼືວ່າຍັງ? ຍັງ. ເຫັນມື້ນັ້ນລາວວ່າຊິຊື້ມາໃຫ້ເນາະ. ໂດຍ. ລາວຍັງບໍ່ທັນໄດ້ຊື້ພີ່ນ້ອງເອີຍ. ໂອ້ ເບິ່ງຊ່າງລາວນັ່ງຢູ່ເທິງ ນັ່ງຢູ່ເທິງພຸ້ນນະເດ້ ເພາະວ່າຕໍ່ຕອນນັ້ນແຫຼະ ແຕ່ວ່າໃສ່ບໍ່ໄດ້ ແຕ່ວ່າມັນທຸຍອອກບໍ່ໄດ້ພີ່ນ້ອງເອີຍນະ ທີມງານເຮົາຍັງຖ່າຍຢູ່ນັ້ນຢູ່. ວ້າ ມືດແລ້ວບາດນີ້ ມື້ນີ້ກໍເມືອຄ່ຳອີກແລ້ວມື້. ໂດຍ. ມື້ວານນີ້ກໍຄ່ຳຄືກັນ ມື້ວານນີ້ ເພາະວ່າມາຫານ້ອງເດີມວານນີ້ ແລ້ວກໍມາທາງນອກເຮົາບໍ່ໄດ້ມາວານນີ້ ເພາະວ່າ ໂດຍ ອ້າຍກໍມາທາງພຸ້ນ. ຝົນຕົກບໍ່ມື້ວານຮະ? ຮອດພີ້ບໍ່ຕົກ ແຕ່ວ່າດອນຊາທາງບ້ານນ້ອງເອື້ອຍເດີມຫັ້ນຕົກ. ທາງນັ້ນຕົກເນາະ. ໂດຍ ຕົກ ແຕ່ວ່າຮອດນີ້ບໍ່ຕົກ. ທາງນີ້ບໍ່ຕົກ ຄືກັນ ເນາະ. ບໍ່ ໂດຍ ທາງບ້ານຂ້ອຍຝົນຕົກເດ້ມື້ວານ ຝົນຕົກແຮງ ຕົກແຕ່ເຊົ້ານີ້ ແຕ່ເຊົ້າຫັ້ນເລີຍ. ໂດຍ. ແຂ່ງຝົນມາເລີຍມາ ມື້ວານນີ້ ມື້ເຊົ້ານີ້ແຄ່ແນ່ ຝົນບໍ່ຕົກ ມື້ເຊົ້ານີ້ແດດ ສະບາຍ. ໂດຍ ເຫັນຢູ່ບ້ານເອື້ອຍເດີມມັນຕົກ ໝູ່ວ່າໄປຖ່າຍຮູບແຖວຫັ້ນ. ໂອ້ ແຕ່ວ່າຕົກ ໂດຍ ແຖວ ທາງບ້ານ ງາມໆຫັ້ນເນາະ. ໂດຍ ງາມ ວິວແຖວຫັ້ນ ໝູ່ວ່າກໍໄປນຳໝູ່ ຫຼັກ 3 ຂຶ້ນໄປ. ເຈົ້າກໍໄປບໍ່? ໂດຍ ມື້ກ້ອງວ່າ ບັດໄປກໍບໍ່ໄດ້ຮູບ ຝົນຕົກມາ ຝົນຕົກ. ໂດຍ ເມືອອີກ ບັດເມືອຢູ່ບ້ານເຮົາບໍ່ຕົກ. ມັນແປກເນາະ. ໂດຍ ແປກຄືກັນ ດອນຊາກໍຕົກ ບັດເມືອບ້ານບໍ່ຕົກ. ເຮືອນນ້ອງເດີມ ບໍ່ ມື້ວານອ້າຍກໍຍັງບໍ່ທັນໄດ້ຮອດ ວານນີ້ ບໍ່ທັນໄດ້ຮອດ ບໍ່ທັນຮອດ ພໍດີຮອດແຕ່ເຄິ່ງໜຶ່ງ ກໍເລີຍຝົນມາຕົກ. ໂດຍ. ບໍ່ ຮອດແຕ່ນ້ອງເດີມເນາະ. ບໍ່ ບໍ່ຮູ້ເປັນຫຍັງເດ້ ຕັ້ງແຕ່ຂ້ອຍມານີ້ ເຂົາເວົ້າແຕ່ເລື່ອງນ້ອງເດີມເນາະ. ໂດຍ. ສອງສາມເທື່ອແລ້ວບໍ່ ເພາະວ່າ ຜູ້ມາແຕ່ກໍຍັງວ່ານ້ອງຫັ້ນກັບນ້ອງເດີມ. ຫຼົງເລີຍພີ່ນ້ອງເອີຍ ມັກຫຼົງ. ໄປຍ່າງກ່ອນໄດ້ບໍ່? ຍ່າງໄປຫັ້ນ. ຍ່າງໄປໃສ? ນີ້ໄປເບິ່ງກະຕໍໄມ້ຫັ້ນ. ໂດຍ ໄດ້ ແປັບໜຶ່ງ ແປັບໜຶ່ງ. ຕໍ່ ພີ່ນ້ອງເອີຍ ປ້າໂທ້ ນ້ອງຄິດຈັ່ງໃດວ່າຊ່າງຊິເຮັດໄດ້ບໍ່? ນ້ອງຄິດວ່າ ບໍ່ຮູ້ຄືກັນ. ເອົາແບບ ເອົາແຕ່ຄວາມຄິດຂອງນ້ອງເບິ່ງ ມີແຕ່ເວົ້າ ນ້ອງເວົ້າວ່າບໍ່ຮູ້ຄືກັນ ບໍ່ຮູ້ກັນ. ບັດນີ້ເອົານ້ອງງ່າຍໆເລີຍ ນ້ອງຄິດວ່າໄດ້ບໍ່ ຊ່າງເພິ່ນຊິເຮັດ? ຄັນຊ່າງຜູ້ກີ້ ຫວ່າງກີ້ນີ້ກໍບໍ່ໄດ້ ລົດລາວແບບຄືລາວເວົ້າແຫຼະ ນ້ອຍບໍ່? ໂດຍ ຍາກ. ຖ້າວ່າລົດຈົກນີ້ 100 ເນາະ. ໂດຍ ໄດ້ເນາະ ແຕ່ວ່າກໍແພງ ຍາກອີກ. ແຕ່ກໍແພງເນາະ ແມ່ນແຫຼະ ແພງຫັ້ນແຫຼະ ເພາະວ່າມັນອັນນີ້ເດ້ ມັນຊິຂຶ້ນມານີ້ ທີ່ຊ່າງເພິ່ນວ່າ 7 ລ້ານພີ່ນ້ອງເອີຍເນາະ. ໂດຍ. 7 ລ້ານ ຫຼືວ່າ 12,000 ເນາະພີ່ນ້ອງເນາະ ທາງໄທເຮົາວ່າ 12,000 ພີ່ນ້ອງເອີຍ ເພິ່ນຮ້ອງກ່ອນເດ້ 12,000 ແຕ່ວ່າບໍ່ຮູ້ວ່າເພິ່ນຊິເຮັດໄດ້ບໍ່ເນາະ. ໂດຍ. ທີ່ວ່າ 12,000 ຫັ້ນ ຫຼືວ່າເພິ່ນຊິບໍ່ເຮັດ ເຮົາກໍຍັງບໍ່ຮູ້. ພວກເຮົາກໍຕ້ອງ ແບບງ່າຍໆ ຄືຕ້ອງໄປຫາອີກ ລົດຈົກເນາະ. ໂດຍ. ເຈົ້າຂອງລົດຈົກ ເພາະວ່າສອງໂຕນີ້ເພິ່ນຍອມອີ່ຫຼີພີ່ນ້ອງເອີຍ ນີ້ ສອງໂຕນີ້ ເພິ່ນຍອມ ເພິ່ນວ່າບໍ່ໄດ້ ເພິ່ນວ່າເນາະ. ແລ້ວກໍຕໍ່ຕົວນີ້ພີ່ນ້ອງ ບໍ່ໄດ້ ບໍ່ຍອມເນາະ ຊ່າງເພິ່ນວ່າຕ້ອງໄປຫາລົດຈົກເພິ່ນວ່າ ຖ້າວ່າລົດຈົກເອົາອອກໄດ້ ອັນເພິ່ນຊິຫຼຸດລາຄາໃຫ້ອີກເນາະ ເປັນ 5 ລ້ານເນາະ. ໂດຍ. ຫຼືວ່າປະມານຢູ່ 9000 ພີ່ນ້ອງເອີຍເນາະ ປະມານນັ້ນແຫຼະພີ່ນ້ອງ. ໂອເຄ ຄລິບນີ້ກະບ່າວໂກກະຊິຈົບໄວ້ພຽງເທົ່ານີ້ພີ່ນ້ອງເອີຍ. ໂດຍ. ກະຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ ແລ້ວກະນ້ອງສາລີ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ. ໂດຍ ສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ແລ້ວເຈີກັນ EP ຕໍ່ໄປພີ່ນ້ອງເອີຍ.